ການລຸກຂຶ້ນຕໍ່ຕ້ານຝຣັ່ງເສດຂອງອົງແກ້ວ. ອົງແກ້ວ ຊື່ເດີມວ່ານາຍມີ ເປັນບຸດຂອງພໍ່ບ້ານຈາກຳ ແຂວງສາລະວັນ, ເປັນຄົນມີຄວາມຮູ້ພໍສົມຄວນ, ອາໄສບວດເປັນພະ, ໄດ້ໄປເຂົ້າໂຮງຮຽນບາລີຢູ່ບາງກອກ. ຫຼັງຈາກສິກອອກມາ ກັບຄືນສູ່ບ້ານເກີດໃນປີ 1900 ຖືກຝຣັ່ງເສດບັງຄັບໃຫ້ເສຍສ່ວຍ ທັງເກນໄປເປັນກຸລີຂ້າທາດຢູ່ເມືອງປາກເຊ, ກໍເກີດມີຄວາມຄຽດແຄ້ນໃຫ້ຝຣັ່ງເສດຜູ້ມາປົກຄອງ. ພໍກັບຄືນສູ່ບ້ານເດີມ, ກໍປະກາດຕົນເປັນຜູ້ມີບຸນທີ່ພະອິນສົ່ງລົງມາເກີດ ວ່າເປັນອົງແກ້ວ, ແລ້ວຊັກຊວນເອົາທິດຄຳມີທີ່ເຄີຍບວດນຳກັນ ພ້ອມກັບກົມມະດຳ ບຸນຕາ ທິດຫາວົງ ພົມອາສາ ນັນທະເສນ ທຳມະກະສາກາ ຫຼວງວິເສດ ແລະ ໝື່ນວິເສດ ມາເປັນສະໝັກພັກພວກ, ແລ້ວຈັດຕັ້ງກອງກຳລັງຂຶ້ນຢູ່ພູກະແຕ ໃກ້ກັບເມືອງທ່າແຕງ, ແລ້ວປະກາດແຂງຄໍຕໍ່ຝຣັ່ງເສດ, ທວງໃຫ້ຝຣັ່ງເສດມອບສີ່ແຂວງພາກໃຕ້ໃຫ້ແກ່ຕົນ. ເມື່ອຖືກປະຕິເສດ, ອົງແກ້ວກໍຍົກກຳລັງໄປປິດລ້ອມຄ້າຍທະຫານຊິວຢູ່ເມືອງທ່າແຕງ. ພ້ອມກັນນັ້ນ ກໍສົ່ງອົງທອງ ແລະ ລາຊະວົງຄຳອ້ວນ ໄປປຸກລະດົມຊາວບ້ານຢູ່ບ້ານໜອງບົກໃຫ້ລຸກຂຶ້ນຕໍ່ສູ້ນຳກັນ. ຕໍ່ໜ້າສະພາບການດັ່ງກ່າວ, ໃນວັນທີ 4 ມົກກະລາ ປີ 1906 ຂ້າຫຼວງໃຫຍ່ຝຣັ່ງເສດປະຈຳປະເທດລາວ ໄດ້ລະດົມກຳລັງທະຫານຊິວຢູ່ແຂວງສາລະວັນ, ຈຳປາສັກ ແລະ ອັດຕະປື ສົມທົບກັບກຳລັງກອງໜູນທີ່ມາຈາກຕົງແກງ 100 ຄົນ, ກໍເປີດສາກໂຈມຕີກອງກຳລັງຂອງອົງແກ້ວຢູ່ບ້ານໜອງບົກ ໃນວັນທີ 30 ທັນວາ ປີ 1906. ອົງທອງ ແລະ ລາຊະວົງຄຳອ້ວນ ຖືກຝຣັ່ງເສດຈັບໄດ້ ແລ້ວເອົາໄປປະຫານຊີວິດຢູ່ປາກເຊ ໃນເດືອນມິຖຸນາ ປີ 1907. ເມື່ອອົງແກ້ວຊາບຂ່າວດັ່ງກ່າວ, ກໍຍົກພັກພວກອອກຈາກເມືອງທ່າແຕງ ໄປຕັ້ງຫຼັກໃໝ່ຢູ່ເທິງພູ, ຫ່າງຈາກເມືອງທ່າແຕງປະມານ 15 ກິໂລແມັດ. ພວກກຳອຳນາດຝຣັ່ງເສດໃຊ້ກຳລັງປາບປາມກຳລັງຂອງອົງແກ້ວເປັນເວລານານເຖິງ 3 ປີ, ແຕ່ກໍບໍ່ສຳເລັດ, ເນື່ອງຈາກກອງກຳລັງຂອງອົງແກ້ວຊຳນິຊຳນານໃນພູມິປະເທດ ແລະ ມີການເຄື່ອນຍ້າຍຢູ່ເລື້ອຍໆ. ດັ່ງນັ້ນ, ນັກປົກຄອງຝຣັ່ງເສດຈຶ່ງອອກກົນອຸບາຍໃຫ້ເຈົ້າເມືອງໜອງບົກສົ່ງຄົນໄປຕິດຕໍ່ອົງແກ້ວ, ບອກວ່າ ຝຣັ່ງເສດຍິນດີທີ່ຈະມອບສອງແຂວງ ຄືແຂວງສາລະວັນ ແລະ ອັດຕະປືໃຫ້ ແລະ ຂໍໃຫ້ເຂົ້າມາຮັບເອົາໃບແຕ່ງຕັ້ງຢູ່ບ້ານຈາກຳ ໃນວັນທີ 11 ພຶດສະພາ ປີ 1910. ອົງແກ້ວຂາດສະຕິລະວັງຕົວ, ຫຼົງເຊື່ອກົນອຸບາຍຂອງຝຣັ່ງເສດ, ກໍເລີຍສົ່ງໃຫ້ກອງກຳລັງທີ່ຕິດຕາມມານຳ ໄປຄອຍຖ້າຢູ່ນອກບ້ານ ແລະ ເອົາຜູ້ຮ່ວມງານໃກ້ຊິດໄປນຳສອງຄົນ ຄື ຊຽງຄຳ ກັບ ບຸນຕາ ໄປຍັງທີ່ນັດໝາຍຕາມເວລາທີ່ໄດ້ກຳນົດໄວ້. ເມື່ອໄປເຖິງ, ທັງສາມຄົນຖືກພາຕົວເຂົ້າໄປຍັງຫ້ອງໜຶ່ງ ໂດຍຫົວໜ້າທະຫານຝຣັ່ງເສດບອກວ່າ ເພື່ອໄປຖ່າຍຮູບໄວ້ເປັນທີ່ລະລຶກ ກ່ອນຈະໄດ້ຮັບໃບແຕ່ງຕັ້ງ. ແຕ່ພໍເຂົ້າໄປ, ທັງສາມຄົນຖືກທະຫານຝຣັ່ງເສດໝູ່ໜຶ່ງທີ່ຄອຍຖ້າຢູ່ແລ້ວ ໃຊ້ປືນຈີ້ ແລະ ຈັບມັດສອກ ແລະ ພ້ອມກັນນັ້ນ ທະຫານຝຣັ່ງອີກໝວດໜຶ່ງກໍອອກໄປປົດອາວຸດ ແລະ ຈັບພົນລະພັກທັງໝົດທີ່ຕິດຕາມມາອາລັກຂາອົງແກ້ວ. ມື້ເຊົ້າຂອງວັນຕໍ່ມາ ຄືໃນວັນທີ 12 ພຶດສະພາ ປີ 1910 ອົງແກ້ວ ແລະ ຊຽງຄຳ ຖືກນຳຕົວໄປປະຫານຊີວິດດ້ວຍດາບປາຍປືນຢູ່ແຄມຫ້ວຍນ້ຳໃສ ໃກ້ກັບເມືອງທ່າແຕງ ແລະ ໃນວັນທີ 31 ທັນວາ ປີ 1910 ສານຄຸໂທດຂອງນັກລ່າເມືອງຂຶ້ນຂອງຝຣັ່ງເສດ ຊຶ່ງແມ່ນຂ້າຫຼວງຝຣັ່ງເສດປະຈຳແຂວງສາລະວັນ ນັ່ງເປັນປະທານ ໄດ້ນຳເອົາຕົວຜູ້ຕ້ອງຫາ 11 ຄົນທີ່ຕິດຕາມອົງແກ້ວອອກມາຕັດສິນຢ່າງບໍ່ມີທະນາຍຄວາມ. ໃນນັ້ນມີຊຽງຕາ, ຊຽງວັນດີ, ທິດຄຳ ແລະ ໝື່ນວິເສດ ຖືກຕັດສິນປະຫານຊີວິດ ແລະ ມີສາມຄົນໃສ່ສັບປະທຸກຕະຫຼອດຊີວິດຢູ່ບົນເກາະປູໂລກົງດໍ ຄື ທິດຄຳມາ, ຫຼວງເທບ ແລະ ຕຽງ. ສ່ວນທີ່ຍັງເຫຼືອຖືກຈັບຂັງຄຸກຜູ້ລະ 5 ປີ.